ອ້າວ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນເນາະ FC ຂອງຊ່ອງຜູ້ດີ 03 ສະຕູດິໂອເນາະ. ມື້ນີ້ຫັ້ນເຮົາກະເປັນເວລາວ່າງແດ່ເນາະ. ປົກກະຕິແລ້ວຈະບໍ່ໄດ້ອອກມາເວົ້າ ແລ້ວກະບໍ່ໄດ້ອີ່ຫຍັງຕ່າງໆ ບໍ່ໄດ້ລົງຄລິບລົງຫຍັງກະດົນແຫຼະເນາະ. ແບບມື້ນີ້ກະຊິມາເວົ້າ ມັນເປັນເວລາທີ່ວ່າເຮົາວ່າງແດ່ເນາະ. ມື້ນີ້ກະຊິມາເວົ້າຫຼາຍໆເລື່ອງເນາະ ຄືຫຼາຍຄົນເນາະ ກະຫຼາຍຜູ້ຫຼາຍຄົນອີ່ຫຼີທີ່ວ່າແຊັດມາຖາມທາງເຮົາໄປອັດເພງນຳອາຈານບຸນຍູ້ແດ່ ແລ້ວກະອີ່ຫຍັງ ອັດເພງສອງສາມເພງປະໄວ້ຫັ້ນນະ ແຕ່ວ່າເຮົາບໍ່ທັນລົງເນາະ ເພາະວ່າມັນບໍ່ທັນມີຄວາມພ້ອມ ແລ້ວກະອົດທົນໄວ້ ແບບວ່າເຮົາມີໂປຣເຈັກ ຫຼາຍໆໂປຣເຈັກ ບໍ່ທັນລົງເນາະ. ຝາກເດີ ຝາກທຸກຄົນທີ່ວ່າຝາກຖາມມານະ ທຸກຄົນທີ່ເຂົ້າມາຖາມ ເຂົ້າມາຫຍັງຕ່າງໆ ແຕ່ວ່າເຮົາບໍ່ທັນລົງເນາະ. ຄາດກະວ່າຫຼັງສົງການເນາະ ເພງນະ ກະອົດທົນລໍຖ້າເນາະ. ເຮົາບໍ່ໄດ້ໜີໄປໃສ ມີແຕ່ຢູ່ໃນຊ່ອງນີ້ແຫຼະເນາະ ຊ່ອງຫຼັກຫັ້ນ. ກ້ອງຄືວ່າງຽງໆ. ແປງກ້ອງໜ້ອຍໜຶ່ງນະ ໄດ້ແລ້ວເນາະ. ກໍເລີຍວ່າມື້ນີ້ເປັນມື້ທີ່ວ່າງທີ່ສຸດແລ້ວເນາະ ທີ່ໄດ້ມາລົມ. ປົກກະຕິແລ້ວກະຈະບໍ່ໄດ້ຄ່ອຍວ່າງເນາະ ວຽກເຮົາຫັ້ນມັນ ເຮົາເປັນຄົນຫຼາຍວຽກເນາະ ຄົນເຮັດວຽກຫຼາຍ ແລ້ວກະຈະບໍລິຫານກ່ຽວກັບ ໂອ້ ຫຼາຍຢ່າງ ແລະຊິແລ່ນເຮັດຫັ້ນເຮັດນີ້ ເຮັດເພງ ເຮັດ MV ອີ່ຫຍັງຕ່າງໆ ກະຍາດເວລາໃສ່ເນາະ. ຈະບໍ່ຄືອັນຊ່ອງອື່ນທີ່ວ່າເຂົາລົງເປັນປະຈຳນະ ເພາະວ່າເຂົາເຮັດວຽກໜ້າດຽວ ແລ້ວກະເຂົາມີຫຼາຍໜ່ວຍງານ. ສ່ວນເຮົານີ້ ນັກຮ້ອງກະມີສີ່ຫ້າຄົນ ແລ້ວກະກຳລັງຝຶກຊ້ອມຫຼາຍໆຢູ່ເນາະ ຍັງດຶງເຂົ້າມາເລື້ອຍໆຢູ່ເນາະ. ຖ້າວ່າໃຜສົນໃຈຢາກເຂົ້າມາກະຕິດຕໍ່ໄດ້ ຕິດຕໍ່ຫາເຮົາໄດ້ເນາະ. ເບີໂທກະ 020 9623 ໂອ້ ບໍ່ຈື່ເບີໂທຕົວເອງເລີຍ 020 9230 7577 ເນາະ ເບີໂທ. ເຟສບຸກກະເຟສບຸກຫຼັກຫັ້ນ ມັນກະ ອຸດີສະຕູດິໂອເນາະ ຈະບໍ່ມີ 03 ເດີ ເພາະວ່າທາງເຟສເພິ່ນຫຍັງເຮົາ ເບື້ອງຕົ້ນເຮົາຂຽນວ່າ ອຸດີ 03 ສະຕູດິໂອ ແລ້ວມັນຕັ້ງບໍ່ໄດ້ເດ້ ເພິ່ນບໍ່ໃຫ້ໃສ່ 03 ສະຕູດິໂອ ກໍເຮົາບໍ່ໄດ້ຂຽນໝົດ ເຮົາຂຽນສະຕູດິໂອຫັ້ນ ມັນກໍແມ່ນຕັ້ງບໍ່ໄດ້ອີກຄືເກົ່າເນາະ ກໍເລີຍວ່າຕັ້ງເປັນຕົວຫຍໍ້ເອົາເນາະ ຟ້ອງເອົາ ເປັນພາສາອັງກິດເດີ. ຖ້າວ່າທຸກຄົນທ່ານໃດຢາກຕິດຕໍ່ ຖ້າວ່າມີສະປອນເຊີຢາກສະໜັບສະໜູນເຮົາກະເຫັນດີເນາະ ຍິນດີເນາະ. ຖ້າວ່າມີສະປອນເຊີຈະເຂົ້າມາກະ ແຕ່ວ່າເຂົ້າມາແລ້ວສອງສາມສະປອນເຊີເນາະ ແຕ່ວ່າເວລາລົງເພງລົງຫຍັງ ເຮົາຈະລົງອີ່ຫຍັງຕ່າງໆໃຫ້ເນາະ. ອັນເປັນຂໍ້ມູນເບື້ອງຕົ້ນອອກມາແຈ້ງ ຫຼາຍຄົນ ຫຼາຍຜູ້ຫຼາຍຄົນ ຫຼາຍອອກມາຖາມ ທີ່ວ່າອອກມາຖາມເຮົາເນາະ ວ່າມື້ໃດຊິລົງເພງລົງຫຍັງ ເຮົາກໍເລີຍອອກມາແຈ້ງໃຫ້ທຸກຄົນເນາະ ໃຫ້ຮັບຮູ້ນຳກັນ. ເຮົາຍັງບໍ່ໄດ້ເຊົາເນາະ ເພາະວ່າເຮົາມິດໄປຫຼາຍເດືອນແລ້ວ ຕັ້ງແຕ່ເພງອ້າຍສາຍເຫຼົ້າ ເຮົາກະບໍ່ໄດ້ລົງອີກເລີຍ. ນັບແຕ່ນັ້ນມາເຮົາກະຍັງບໍ່ໄດ້ລົງ ມີແຕ່ວ່າອອກມາແຈ້ງວ່າຜົນງານເພງຈະປ່ອຍອອກມາເລື້ອຍໆ ຈະບໍ່ມີການຢຸດຢັ້ງ ແລະກະຈະບໍ່ມີວັນຢຸດ. ຖ້າທຸກຄົນເຂົ້າມາຕິດຕາມແລ້ວ ໃຫ້ຕິດຕາມຕໍ່ໄປແດ່ເດີ ເຮົາຈະສ້າງຜົນງານໃຫ້ທຸກທ່ານທີ່ເຂົ້າມາເບິ່ງເຮົາເນາະ. ອັນທີ່ຈິງແລ້ວກະຢາກປ່ອຍໄວຢູ່ດອກ ເຮົາກະຢາກມີຜົນງານຫຼາຍໆຜົນງານຢູ່ດອກ ແຕ່ວ່າເນື່ອງຈາກວ່າມັນບໍ່ສົມບູນ ມັນຊິ ໃນທີມງານເຮົາຄົ້ນຄິດຄົ້ນຄວ້າອອກມາວ່າ ຍັງບໍ່ລະອຽດ ຍັງບໍ່ຊັດເຈນ ເຮົາກໍບໍ່ຢາກປ່ອຍອອກມາ ຄືຫຼາຍໆເພງຜ່ານມາ ຖືວ່າບົກຜ່ອງຫຼາຍເນາະ ມັນຍັງບໍ່ເຂົ້າຫູຂອງທ່ານຜູ້ຊົມ ເພງເຮົາກໍຍັງບໍ່ດັງ ຍັງບໍ່ດັນ ກໍເລີຍວ່າເຮັດຫຍັງກໍເຮັດ ແຕ່ວ່າໃຫ້ມັນສົມບູນ ແລ້ວກໍຈະພະຍາຍາມທີ່ສຸດເນາະ ເພາະວ່າເຮົາມີນັກຮ້ອງໃໝ່ເຂົ້າມາ ນັກຮ້ອງໃໝ່ກໍສະລໍຢູ່ເນາະ ແລ້ວ ລ້ວກະເຮົາສົ່ງເພງໃຫ້ຊ່ອງກະຫຼາຍ ຫຼາຍທ່ານຢູ່ເນາະ ມັນຊິເຂົ້າເປັນສິບແລ້ວເນາະ ທີ່ເຂົ້າມາຢູ່ໃນສັງກັດເຮົາ. ສ່ວນວ່າລາຍລະອຽດແນວໃດ ມີການເຊັນສັນຍາກັນບໍ່ ອີ່ຫຍັງຕ່າງໆ ເຮົາມາລົມກັນເນາະ. ແຕ່ວ່າໃຜຢາກເຂົ້າມາຫັ້ນນະ ກະແຈ້ງໃຫ້ຮູ້. ຖ້າວ່າໃຜຟັງແລ້ວຢາກມາເປັນສ່ວນໜຶ່ງໃນວົງຂອງເຮົາ ກະໃນທີມງານຂອງເຮົາກະຍິນດີເນາະ ຍິນດີຕ້ອນຮັບ ບໍ່ວ່ານັກຮ້ອງຍິງ ຫຼື ນັກຮ້ອງຊາຍ. ສຽງຫັ້ນ ເຮົາສ່ຳໜຶ່ງກະໄດ້ເນາະ ເຮົາມີທີມງານພັດທະນາ ເຂົ້າມາພັດທະນາ ແລ້ວກະໜ້າຕາບໍ່ສຳຄັນ ບໍ່ກ່ຽວເນາະ ໜ້າຕາແນວໃດກະໄດ້ ຂໍແຕ່ສຽງໄດ້ເນາະ ສຽງສ່ຳໃດສ່ຳໜຶ່ງກະໄດ້ ບໍ່ແມ່ນວ່າ 100% ຄືນັກຮ້ອງອາຊີບເຂົາອີ່ຫຍັງຕ່າງໆ ບໍ່ເຖິງຂະໜາດນັ້ນ ເພາະວ່າເຮົາຍັງເປັນນັກຮ້ອງນ້ອງໃໝ່ເນາະ. ສຽງກະຊິບໍ່ຄືນັກຮ້ອງອາຊີບເຂົາດອກ ແຕ່ວ່າຖ້າທ່ານຮັກໃນສຽງດົນຕີ ໃນສຽງເພງ ຮັກອີ່ຫຼີຄືເຮົາເດ້. ແຕ່ວ່າຮັກບໍ່ອີ່ຫຼີນີ້ມີຄວາມທໍ້ ເຮົາກະທໍ້ຫຼາຍເທື່ອ ແຕ່ວ່າເຮົາບໍ່ເຄີຍຖອຍຈັກເທື່ອ ເຮົາກະບໍ່ຄິດຊິຖອຍ ບໍ່ມີເລີຍໃນຄວາມຄິດວ່າຊິຖອຍ. ຈັກໜ້ອຍວ່າເຫັນເຮົາຢຸດລົງເພງ ແລ້ວວ່າທີມງານພວກເຮົາຢຸດເຮັດເພງນະ ບໍ່ແມ່ນເນາະ ຍັງລໍຖ້າສິ່ງທີ່ມັນເໝາະສົມທີ່ສຸດ ໃຫ້ມັນເຮັດໃຫ້ມັນດີເນາະ ດີສຳລັບທີມງານເຮົາເບິ່ງ ແລະ ອອກໄປສູ່ສາຍຕາມວນຊົນ ແລະ ຈະເປັນແນວໃດ ເພິ່ນຈະຕຳໜິຕິຊົມ ເຮົາກະເກັບເອົາບົດຮຽນ ເວລາເຮົາລົງໄປແລ້ວ ບາງຄົນກະວ່າ ຄືເຮົາຮ້ອງເອົາ ຮ້ອງຢູ່ໃນຫ້ອງອັດຂອງອາຈານວິນຢູ ບາງຄົນກະວ່າ ໂອ້ຍ ສຽງແບບນີ້ເປັນຕາຢາກເອົາມາ ເປັນຕາຢາກເອົາມາໄຖນາດຳນາຊ່ອຍເດ້ ເພິ່ນວ່າຈັ່ງຊີ້. ເຮົາກະຮູ້ແລ້ວຄວາມໝາຍເປັນແນວໃດຫັ້ນນະ ແຕ່ວ່າກະດີເນາະ ເຮົາບໍ່ແມ່ນຄົນຄຽດໃຜ. ອັນນັ້ນກະມັນເປັນຄຳຕຳໜິຕິຊົມອັນໜຶ່ງທີ່ວ່າເຕືອນໃຈໃຫ້ເຮົາວ່າເຮົາຍັງດີບໍ່ພໍເນາະ. ກະຂອບໃຈສຳລັບຄຳຕຳໜິຕິຊົມຂອງທຸກທ່ານເນາະ ເຮົາກະຍິນດີ ແລ້ວກະບໍ່ເຄີຍຄຽດເດ້ເນາະ. ເຮົາເຂົ້າໄປໄລ່ອ່ານຄອມເມັນ ຄອມເມັນຫຼາຍອັນຫຼາຍແນວ ບາງຄົນກະຍ້ອງ ບາງຄົນກະ ເຂົາກະເວົ້າຄວາມຈິງຫັ້ນແຫຼະ ສຽງເຮົາບໍ່ດີກະຕ້ອງຍອມຮັບເອົາ ບໍ່ຕ້ອງຄຽດ ເພາະວ່າເຮົາບໍ່ແມ່ນຄົນຄຽດຄົນເນາະ. ເຮົາກະຕ້ອງໄປພັດທະນາຕົວເອງເນາະ. ເອົາ ເຮົາມາແຈ້ງສ່ຳນັ້ນແຫຼະ ກ່ຽວກັບເພງຫັ້ນນະ ຫຼາຍຄົນຫຼາຍເນາະ ວ່າຊິບໍ່ອອກມາເວົ້າ ເພາະວ່າຊ່ອງນີ້ເຮົາຈະເຮັດເພງໂດຍສະເພາະ ຈະບໍ່ເຮັດແນວອື່ນນະ. ເຮົາແບບວ່າຫຼາຍຄົນກະບອກວ່າໃຫ້ຖ່າຍອັນນັ້ນລົງແດ່ ຖ່າຍອັນນີ້ລົງແດ່ ໄປຫາຖ່າຍອີ່ຫຍັງຕ່າງໆ ແຕ່ວ່າຈິດໃຈຂອງເຮົາ ຜູ້ເຮົາເປັນເຈົ້າຂອງ ເຮົາຢາກເອົາລົງ ເຮົາຢາກເອົາແຕ່ເພງລົງເນາະ. ສ່ວນວ່າຊ່ອງເນື້ອຫາສາລະອື່ນໆ ອີ່ຫຍັງຕ່າງໆຫັ້ນນະ ເຮົາກໍຈະເຮັດຊ່ອງໃໝ່ອີກເນາະ. ໂຕນີ້ວ່າຊິເຮັດຊ່ອງເພງໂດຍສະເພາະ ແຕ່ວ່າມື້ນີ້ກໍໄດ້ອອກມາເວົ້າໃຫ້ທຸກຄົນໄດ້ເຂົ້າໃຈວ່າ ເຮົາບໍ່ທັນຫາຍໄປທາງໃດເນາະ ເພາະວ່າຢຸດການເຄື່ອນໄຫວຊ່ອງຢູທູບນີ້ມັນດົນແລ້ວເດ້ເນາະ 3-4 ເດືອນ ບໍ່ໄດ້ເອົາອີ່ຫຍັງລົງ ແລ້ວກໍອອກມາແຈ້ງໃຫ້ແຟນເພງ ສຳລັບຜູ້ທີ່ຕິດຕາມ FC ຂອງເຮົາຫຼາຍຄົນເນາະ ທີ່ຖາມເຂົ້າມາ ກໍເລີຍອອກມາແຈ້ງໃນມື້ນີ້ເນາະ ໃຫ້ຮູ້ຊາບເຖິງກັນວ່າຍັງຢູ່ຄືເກົ່າເນາະ. ມີແຕ່ບອກມາແຈ້ງສ່ຳນັ້ນເນາະ ມື້ໜ້າພົບກັນໃໝ່ເນາະ. ຂອບໃຈທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ ອອກມາແຈ້ງໃຫ້ຮັບຮູ້ ແລະ ໃຫ້ທຸກຄົນຜູ້ທີ່ຖາມຫັ້ນນະເນາະ ວ່າເຊົາແລ້ວບໍ່ ເຮັດເພງຫຍັງຈັ່ງຊີ້ ຍັງບໍ່ໄດ້ເຊົາເດີທຸກຄົນເດີເນາະ. ລໍຖ້າຕິດຕາມຜົນງານເຮົາ ເຮົາກະຍັງເລັ່ງຢູ່ເນາະ ວ່າຊິຖ່າຍ MV ກະນັດກັນແຕ່ 2-3 ທິດກ່ອນ ຮອດວັນເສົາວັນທິດ ເຮົາເຮັດວຽກ ເຮົາວ່າງແຕ່ວັນເສົາວັນທິດເນາະ ກະເລີຍວ່າວັນເສົາວັນທິດ ຖ້າວ່າຕົວລະຄອນບໍ່ຢູ່ ຫຼືວ່ານັກຮ້ອງບໍ່ວ່າງ ມັນກະແລ້ວໄປ. ບາງເທື່ອກະເຂົາວ່າງ ເຮົາບໍ່ວ່າງຫັ້ນນະເດີ ທຸກຄົນເດີ ຍັງບໍ່ໄດ້ຫາຍໄປໃສ ຍັງຢູ່ຄືເກົ່າ. ຄລິບນີ້ກະຈະຈົບພຽງສ່ຳນີ້. ຂໍຂອບອົກຂອບໃຈທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ສະບາຍດີ ຢູ່ດີມີແຮງທຸກໆຄົນ.